ລາວ ແລະ ຈີນ ໄດ້ຈັດກິດຈະກຳການກຸສົນເພື່ອສັງຄົມ ເສັ້ນທາງສາຍໄໝດ້ານສຸຂະພາບ ຫ້ອງປິ່ນປົວພະຍາດຫູຕາດັງຄໍ ເທິງເຮືອບິນ C909 ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ທັງເປັນປີມິດຕະພາບລາວ-ຈີນ ພາຍໃຕ້ການປະສານງານຂອງທາງຄະນະກຳມະການຮ່ວມມືລາວ-ຈີນ ຮ່ວມກັບທາງໂຮງໝໍຫູຕາດັງຄໍ ມະຫາວິທະຍາໄລຟູຕານ ນະຄອນຊຽງໄຮ້ ສາທາລະນະລັດປະຊາຊົນຈີນ ຮ່ວມກັບທາງບໍລິສັດຜະລິດເຮືອບິນຈີນ ໂຄແມັກ ໄດ້ມີການຈັດກິດຈະກຳການກຸສົນເພື່ອສັງຄົມ ຫ້ອງປິ່ນປົວເຮືອບິນ C909 ເສັ້ນທາງສາຍໄໝດ້ານສຸຂະພາບ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍກິດຈະກຳໃນຄັ້ງນີ້ແມ່ນຈັດຂຶ້ນໃນລະຫວ່າງວັນທີ 30 ມັງກອນ ໄປຈົນເຖິງວັນທີ 17 ກຸມພາ 2026 ໂດຍການນຳໃຊ້ເຮືອບິນ C909 ມາເປັນຫ້ອງກວດປິ່ນປົວພະຍາດຫູຕາດັງຄໍ ເຊິ່ງເປັນໂຄງການຊ່ວຍເຫຼືອການກຸສົນຂອງສາທາລະນະລັດປະຊາຊົນຈີນ ໂດຍບໍ່ເສຍຄ່າໃຊ້ຈ່າຍໃຫ້ແກ່ຄົນເຈັບທີ່ຢູ່ລາວ. ພ້ອມກັນນັ້ນກໍຍັງມີການຝຶກອົບຮົມການແລກປ່ຽນປະສົບການທາງດ້ານການປິ່ນປົວໃຫ້ແກ່ແພດໝໍຂອງລາວ ແລະ ຊ່ວຍເຫຼືອອຸປະກອນການແພດ. ໂດຍໄດ້ມີພິທີເປີດການປິ່ນປົວຢ່າງເປັນທາງການ ເຊິ່ງຈັດຂຶ້ນໃນເຊົ້າຂອງມື້ວັນທີ 10 ກຸມພາ 2026 ນີ້ ຢູ່ທີ່ເດີ່ນຈອດເຮືອບິນຕຶກ VIP ສະໜາມບິນສາກົນວັດໄຕ ໂດຍການເປັນປະທານຮ່ວມຂອງທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ແລະ ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ ທັງເປັນຜູ້ເຂົ້າຮ່ວມ. ເຊິ່ງເຂົ້າຮ່ວມໃນຄັ້ງນີ້ຍັງມີທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ຫົວໜ້າກົມ ແລະ ພະນັກງານທີ່ກ່ຽວຂ້ອງຂອງທັງຝ່າຍລາວ ແລະ ຝ່າຍຈີນເຂົ້າຮ່ວມ. ຫ້ອງປິ່ນປົວພະຍາດເຮືອບິນ C909 ນີ້ເປັນເຮືອບິນໂດຍສານພົນລະເຮືອນທີ່ຜະລິດຂຶ້ນໃນປະເທດຈີນ ໃຫ້ກາຍເປັນໂຮງໝໍຫູຕາດັງຄໍແບບເຄື່ອນທີ່ ທີ່ໄດ້ມີການແບ່ງອອກເປັນເຂດກວດພະຍາດໃນເບື້ອງຕົ້ນ, ເຂດກວດພະຍາດດ້ວຍເຄື່ອງມືທີ່ທັນສະໄໝ. ດ້ານໃນແມ່ນມີຕຽງຜ່າຕັດທີ່ສາມາດດຳເນີນການຜ່າຕັດແກ່ນຕາຂຸ້ນ ແລະ ອື່ນໆ, ມີຊ່ຽວຊານ ແລະ ບຸກຄະລາກອນການແພດທີ່ມາຈາກລາວໃນຈຳນວນ 60 ທ່ານ. ນັບຕັ້ງແຕ່ເລີ່ມກິດຈະກຳເປັນຕົ້ນມາ, ທີມງານແພດຂອງລາວ ແລະ ຈີນ ກໍໄດ້ຮ່ວມກັນກວດສຸຂະພາບໃຫ້ກັບຄົນເຈັບຂອງລາວຫຼາຍກວ່າ 600 ຄົນ ແລະ ກໍຄາດວ່າຈະດຳເນີນການຜ່າຕັດໃຫ້ແກ່ຄົນເຈັບລາວໃນຈຳນວນ 44 ຄົນ. ກິດຈະກຳຫ້ອງປິ່ນປົວພະຍາດເຮືອບິນ C909 ນີ້ເປັນກິດຈະກຳຄັ້ງທຳອິດຢູ່ຕ່າງປະເທດ, ເຊິ່ງໃນໄລຍະທີ່ຜ່ານມາແມ່ນໄດ້ຈັດຂຶ້ນຢູ່ໃນປະເທດຈີນ ແລະ ນອກຈາກຈະມີການກວດກາ ແລະ ປິ່ນປົວພະຍາດໃຫ້ແກ່ຄົນລາວໂດຍບໍ່ເສຍຄ່າໃຊ້ຈ່າຍແລ້ວ, ຝ່າຍຈີນເອງຍັງໄດ້ມອບອຸປະກອນການແພດໃຫ້ແກ່ຝ່າຍລາວ. ພ້ອມດຽວກັນນັ້ນ, ໃນພິທີກໍຍັງໄດ້ມີການລົງນາມໃນບົດບັນທຶກການຮ່ວມມືຂອງທັງສອງຝ່າຍ ລະຫວ່າງໂຮງໝໍມະໂຫສົດ ແລະ ໂຮງໝໍຫູຕາດັງຄໍ ມະຫາວິທະຍາໄລຟູຕານ ເພື່ອເປີດກວ້າງໃນການຮ່ວມມືກັນໃນອະນາຄົດຕື່ມອີກ.